ຮັດຮົ້ວເຮັດໄຮ່ໄວ້ເນາະ. ຍັງກົບບໍ່? ໄປຂຸດເອົາກົບກ່ອນເປັນຫຍັງ? ຍັບ ຊື່ບໍ່? ບໍ່ຊື່. ຍັບເຂົ້າດິນໂຕເອງໂພດບໍ່? ເອີ ຫົວຢູ່ເຮືອນເຈົ້າຂອງຍັງອັນເຊບໍ່ໄດ້ ຫົວຢູ່ເຮືອນເຈົ້າຂອງກໍໄດ້ ເຮືອນເຮົາບໍ່ໃຊ້ກໍເປັນຫຍັງເນາະ ທາງໜ້າກໍຈົນຊິຫັກພຸ້ນແຫຼະ. ຫົວຕັ້ງແຕ່ຍັງນ້ອຍໆພຸ້ນ ມັນບໍ່ມີເງິນເຮັດຮົ້ວເຮັດຮາວ. ເລິກເຕີບບໍ່? ເພາະວ່າມັນແຂງແລ້ວພໍ. ມື້ນະຄືບໍ່ມາຊະ ມື້ເພິ່ນເອົາມາໃຫ້ ຄັນໃຫ້ໄດ້ແຫຼະ. ໂດຍ ຄັນໃຫ້ຊື້ເດ້ຊະ? ເງິນບໍ່ມີ. ຄັນໃຫ້ລ້າແລ້ວເອົາບໍ່? ເອົາຄືກັນ. ໃຫ້ຊື້ບໍ່ມີເງິນແລ້ວເນາະ ພໍໄດ້ໜຸ່ງເນາະ. ຜູ້ໃຫ້ເອົາແລ້ວເດ້ ໃຫ້ຫຍັງກໍພໍໄດ້ໃຊ້ ແລ້ວກໍໃຫ້ ເຊັງຄະແນນເອງ. ເອົາໄປມັດມາ ມັນເງິນລອຍ. ມັນທໍ້ ມັນຖອຍ ມັນທໍ້ ທໍ້ເລີຍ. ໂອ້ຍ ພ້າວທໍ້ພີ່ຊ່າງ. ໂດຍ ລອຍໄປເບິດນຳຫົວນີ້ ເຂດຂຶ້ນໄປນີ້ ມັນເມື່ອຍ ມັນລອຍ. ເມື່ອຍອີ່ຫຼີດອນີ້. ມັນມີແຕ່ຢາກນອນລະຊີ້ນະ. ມັນແບບອ່ອນເພຍໄປເລີຍນະ. ເອົາ ຂໍໂທດ ຢ້ານບໍ່ລອດປີນີ້. ໂອ້ຍເນາະ ວ່າຈະວ່າຈັ່ງຊັ້ນໄດ໋ເນາະ. ເມື່ອຍກໍຫາໄປໂຮງໝໍໄປກວດເບິ່ງແລ້ວບໍ່ຊະ? ຄືວ່າອັນ ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ກັບພວກທາງອາດເພິ່ນກຳລັງເລີ່ມລົງມືຂຸດຂຸມຝັງຮົ້ວອີກ ພີ່ນ້ອງເນາະ. ເພິ່ນວ່າຫາກະຂຸດມື້ເຊົ້ານີ້ ພີ່ນ້ອງ ຕົວນີ້ເນາະ. ເບິ່ງຂຸມເພິ່ນກະລົມຢູ່ບໍ່ ຮົ້ວນີ້ເນາະ ຂຸມລະກົວຂຸມລົມຢູ່ບໍ່ ພີ່ນ້ອງເອີຍ. ຄືຂຸມນ້ອຍແທ້ ພໍດີສ່ຳແຂນ ລົມກະສ່ຳນີ້ແຫຼະ ນີ້ລະກົວເພິ່ນກະເນາະ ຢູ່ຢູ່ບໍ່ເນາະ. ເອົາ ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນຊ່ວງໃກ້ຊິທ່ຽງແລ້ວພີ່ນ້ອງເນາະ ກະນ້ອງພັດໄຊກະເຂົ້າມາທາງບ້ານອ້າຍອາດອີກເທື່ອໜຶ່ງພີ່ນ້ອງເນາະ. ດີວ່າເຫັນທາງອ້າຍອາດເພິ່ນຂຸດຂຸມພີ່ນ້ອງເນາະ ກະຊິພາພີ່ນ້ອງມາເບິ່ງ ແລ້ວກະຊິຊ່ອຍເພິ່ນຂຸດຂຸມກ່ອນພີ່ນ້ອງເນາະ ເພາະວ່າມັນຍັງເຮັດອັນອື່ນກະຍັງເຮັດບໍ່ໄດ້ຫັ້ນນະພີ່ນ້ອງເນາະ. ເຮັດໄດ້ແຕ່ແລະຂຸດຂຸມຝັງຮົ້ວນີ້ແຫຼະພີ່ນ້ອງເອີຍ. ໃສ່ຂຸມລາວບໍ່ຊື່ເລີຍອັນນີ້ເນາະ. ເອີ ຈ້ະ ເກັ່ງເຕີບນີ້ ຂຸດໄດ້ໄວເຕີບເນາະ. ໃຊ້ຄືຂຸມນ້ອຍເຂົ້າ ນ້ອຍເຂົ້າອັນນີ້. ໂທ້ ສະບາຍດີອີກເທື່ອໜຶ່ງເດີ ເດີ ສະບາຍດີ ໂດຍ ໄດ້ເມື່ອຍແລ້ວບໍ່? ບໍ່ ໄດ້ຢູ່. ຍັງຄືຂຸດຂຸມນ້ອຍເຂົ້າ ນ້ອຍເຂົ້າ ຫຼັກຮົ້ວມັນກະຫຼັກນ້ອຍ. ເອີ ມີແລ້ວບໍ່ສະຫຼັກຮົ້ວ? ເອົາພຸ້ນແຫຼະ ໄມ້ມ້າງມາ. ຫາເກັບໄມ້ເສດໄມ້ຫຍັງມາ. ນ້ອຍຫຼາຍ ລະວັງອັນ ບັດງົວເຂົາຫຼຸດມາ ມັນແລ່ນຕຳບັດດຽວໄດ໋ ເຮັດນ້ອຍຫຼາຍ. ມີອັນດຽວບໍ່ສຽມ? ອັນດຽວນີ້ແຫຼະ. ເອົາ ໃຫ້ເພິ່ນຂຸດກ່ອນຊະ ພີ່ນ້ອງເອີຍ ປ່ຽນກັນຊະ. ໃຫ້ດອກ ຂຸດຂຸມນ້ອຍມັນຄາວດຽວກໍແລ້ວດອກຊະເນາະ. ຊິເຮັດເລີຍບໍ່ນີ້? ເລີ່ມເຮັດຮົ້ວເລີຍບໍ່ນີ້? ແມ່ນ. ໂອ້ ເຮັດຮົ້ວເຮັດໄຮ່ໄວ້ເນາະ. ຍັງກົບບໍ່? ໄປຂຸດເອົາກົບກ່ອນເປັນຫຍັງ? ມັນຄືຮ້ອງໃກ້ແທ້ເອີຍ. ມີເຈ້ນາຍ. ຫຶ? ເນາະ ຮະ ຟັງເບິ່ງກ່ອນນະ. ເອົາຂຶ້ນເບິ່ງກ່ອນ ຊິໄປຂຸດກົບບາດນີ້. ເອົາ ເສັດບາດນີ້. ຟັງສຽງມັນ ຟັງສຽງມັນ ຢູ່ໃສ? ເອົາແລ້ວ ອ້າຍອາດບາດນີ້ເນາະ. ບໍ່ແມ່ນນະ ແຖວນີ້ນີ້ ພຸ້ນ ແຖວພູເຮົາອະ ນະ ບໍ່ຮ້ອງເລີຍ ງຽບແລ້ວບາດນີ້. ເບິ່ງຄົນກັບພີ່ນ້ອງພຸ້ນ ປາໂທ້ ສະຫຼາຍພີ່ນ້ອງເອີຍ. ຄືເວລາອັນຂຸດອັນຮົ້ວຊື່ນະເນາະ. ເຮົາຊິໄປເອົາກົບຂອງກິນພີ່ນ້ອງເອີຍ ມັນຊາວຮ້ອງກ່ອນ. ຈັງຫວະໂຕສຳພາມືນີ້ ປ້າ ໂຕໜຶ່ງກັບພໍໄດ້ປົ່ນ ພໍໄດ້ຕົ້ມຍ້ອນນີ້ຫະເນາະ. ເອົາມາໃສ່ບໍ່ເຄີຍພີ່ນ້ອງ ຂຸດກົບຂຸດຂຽດນີ້ ກິນນີ້ກິນຢູ່. ຮະ? ເຄີຍຂຸດຢູ່ບໍ່? ບໍ່ ຄັນກິນລະກິນຢູ່ ມັກ ຄັນກົບຂຽດນີ້. ອ່ອມແຮງມັກພີ່ນ້ອງ ອ່ອມໃສ່ໝາກຂອງໝາກເຂືອ ແຕ່ວ່າບໍ່ກິນດອກໝາກເຂືອ ກິນແຕ່ຕອນກົບ. ສະຫຼາດນີ້. ໂອ້ ແຂງເລີຍ ແຂງເລີຍ. ລຸ້ນກະເອົາເລີຍເນາະ. ຊື່ຢູ່ບໍ່? ແນວຄັກໆເດ້ ບໍ່ຊື່ເລີຍ. ຄັນໄຮ່ນີ້ນີ້ຊື່ຢູ່ ໄຮ່ນີ້ນີ້. ເອົາຊິແນ່ໄປໃສ່ເບິ່ງພີ່ນ້ອງ. ຍັບ ຊື່ບໍ່? ບໍ່ຊື່. ຍັບເຂົ້າດິນໂຕເອງໂພດບໍ່? ເອີ ໄຮ່ນັ້ນພັດຍັບເຂົ້າ ໄຮ່ນີ້ພັດຍັບອອກບໍ່? ເພາະໄຮ່ນາມັນບໍ່ສ່ຳກັນເນາະ. ໄຮ່ນີ້ມັນຊິອັນນັ້ນກວ່າພີ່ນ້ອງ ອອກມາກວ່າໜ້ອຍໜຶ່ງ. ອີກຂຸມໜຶ່ງ. ແມ່ນບໍ່? ໃຫ້ປ່ຽນບໍ່? ມາຊິກົດປ່ຽນ. ສຽມເພິ່ນມີອັນດຽວເນາະ. ສຽມກໍເບົາໆນີ້ນະ. ຂຸດໃຫຍ່ຕິ ຂຸດນ້ອຍໆບໍ່? ເທົ່ານັ້ນແຫຼະ. ນີ້ເລີຍ. ນີ້ ຫົວມັນກໍມີແຕ່ສ່ຳນີ້ແຫຼະ ໃຫຍ່ກວ່ານີ້ໜ້ອຍໜຶ່ງ. ຫົວໃດ? ແມ່ນຂຸດຂຸມບ້ຽວຈັກ. ຫົວຢູ່ເຮືອນເຈົ້າຂອງຍັງອັນແຊ ບໍ່ໄດ້ ເພາະວ່າຢູ່ເຈົ້າຂອງກໍໄດ້ ເຮືອນນ້ອງພັນໄຊກໍພີ່ນ້ອງເນາະ ທາງໜ້າກໍຈົນຊິຫັກພຸ້ນແຫຼະ ຮົ້ວຕັ້ງແຕ່ຍັງນ້ອຍໆພຸ້ນ ມັນບໍ່ມີເງິນເຮັດຮົ້ວເຮັດຮາວ. ເລິກເຕີບບໍ່? ເພາະວ່າມັນແຂງແລ້ວພໍ. ວ່ານີ້ບ່າວນິວເຂົ້າມາແຕ່ຕອນເທື່ອດຽວແລ້ວກໍຢ່າເລີຍບໍ່? ເຂົ້າມາສອງຮອບ. ສອງຮອບບໍ່? ເຂົ້າມາຕອນສາຍໆກັບຕອນເຢັນໆ. ເຮົາອອກເມືອວານນີ້ເພິ່ນເຂົ້າມາອີກບໍ່? ໂດຍ. ພໍບໍ່? ພໍແລ້ວ. ເຈົ້າຂຸດໄວ້ຊື່ບໍ່ຈັກ ບໍ່ໄດ້ຖົມຊ້ຳບໍ່ຈັກເນາະ. ຖົມໝົດເລີຍ. ທາງເຂົາໄອ້ຊອກໄອ້ຊຽງກໍບໍ່ໄດ້ເຂົ້າມາຫາເລີຍບໍ່? ບໍ່. ສອງສາມມື້ແລ້ວບໍ່? ສອງມື້ສາມມື້ນີ້ບໍ່. ກີ້ນີ້ອັນ ບ່າວເງາະປ່າມາຢູ່ເດ້ພີ່ນ້ອງເນາະ. ຊິເດ້ ມາອີກແລ້ວບໍ່? ເອີ ມາອີກແລ້ວ. ນີ້ບໍ່ບັດນີ້? ໂດຍ. ວັດໃນ ໃນອີກບໍ່? ໂອ້ ເຕັມກະສອບເລີຍເຫັດເນາະ. ມາພີ້ດູ ບ່າວຈີດ ບ່າວລີດບໍ່? FC ຖາມຫາຄິດຮອດຢູ່ນີ້. ບ່າວຈີດກໍມີ FC ຢູ່ເດ້ ບ່າວຈີດກໍ ມາ ໃສ່ເສື້ອດີໆແດ່ ໃສ່ເສື້ອດີໆແດ່. ໃຫຍ່ໂພດ ກ່ອນຍັງໃສ່ຖົງໆ. ໃຊ່ ເຂົາຢ້ຽມມາ ຢ້ຽມມາ. ຫື? ຢ້ຽມມາ. ບໍ່ຊື່ບໍ່? ບໍ່. ບໍ່ຊື່ບໍ່ ອ້າຍອາດ? ເປັນໝໍຈີນແລ້ວນະ ມັນບໍ່ມາເບິ່ງແລ້ວ. ເອີ ເອົາ ແມ່ນບໍ່? ເອີ ເຈີດອອກແລ້ວນີ້ເນາະ. ເອີ ເຈີດອອກແລ້ວ. ເຈີດອອກຫຼາຍເຕີບເດ້ພີ່ນ້ອງເອີຍ. ແລ້ວຕົວໃດບັດນີ້? ຫື? ຕົວໃດບັດນີ້? ນີ້ເຫຼືອສອງຂຸມນີ້ ນະ. ໃຈຂຸດບໍ່? ນະ. ໂອ້ ເອົາຊະ ເອົາ. ມັນເຈີດອອກໂພດບໍ່ຈັກຫະ. ຢ່າ ມັນຂຸດໄປໄດ້ເນາະ. ໂອ້ຍ ມາແລ້ວບ່າວເງາະປ່າເນາະ FC ຖາມຫາຢູ່ ມັນວ່າໄປໃສ ສອງສາມມື້ບໍ່ເຫັນເລີຍ. ເຂົາເອົາເສື້ອມາໃຫ້ມື້ນັ້ນ ເພາະວ່າບໍ່ມາ. ມາໃຫ້ເອົາອີກເດີ ມື້ໜ້າເດີ. ຮະ? ເອົາຢູ່ບໍ່ເສື້ອສົ່ງໃໝ່? ເອົາຫັ້ນແຫຼະ. ເອີ ເພິ່ນ ມື້ນັ້ນຄືບໍ່ມາ ສະມື້ເພິ່ນເອົາມາໃຫ້ ຫັ້ນ. ຄັນໃຫ້ເດີແຫຼະ. ໂດຍ ຄັນໃຫ້ຊື້ເດ້ສະ? ເງິນບໍ່ມີ. ຄັນໃຫ້ລ້າແລ້ວເອົາບໍ່? ເອົາຄືກັນ. ໃຫ້ຊື້ບໍ່ມີເງິນແລ້ວເນາະ. ພໍໄດ້ນຸ່ງເນາະ. ຜູ້ໃຫ້ເອົາແລ້ວເດ້ ໃຫ້ຫຍັງກະພໍໄດ້ໃຊ້ ແລ້ວກໍໃຫ້. ເພິ່ນນັ້ນມາ ຊິມາຕັດຜົມໃຫ້ມື້ນະປົບບໍ່ເພິ່ນວ່າ? ຮະ? ບໍ່ຢາກຕັດຜົມບໍ່? ຄັນຕັດຜົມແລ້ວບໍ່ຕັດບໍ່? ພໍໄດ້ ຍັງບໍ່ຮອດຍາມມັນ. ເອີ ພໍໄດ້ເລິກແລ້ວ. ຄັນເສື້ອຜ້າແລ້ວຢາກໄດ້ຢູ່ຕິ? FC ຖາມຄິດຮອດຢູ່ໄດ໋ນີ້ ບາງຄົນກໍໃຊ້ບ່າວຜູ້ຊ່ອຍອ້າຍອາດນະ. ທາງໃດບາດນີ້? ໄປ. ຮ້ອງເພງເຈົ້າຂອງກໍໄດ້ອີກເນາະ. ຂຸມນີ້ມັນດິນໂຕເຮົາຖົມຫັ້ນລະຫວາ ຂຸມນີ້ ດິນອັນນີ້. ຫຍັບອອກມາອີກບໍ່? ຫຍັບບ່ອນຄະນາພີ້. ຊ່ດອກ ດິນມັນອ່ອນເນາະ ຂຸດຄາວດຽວກໍແລ້ວ ຂຸມນີ້ ຂຸມຫົວນີ້ ຄັນວ່າຄັນນັ້ນກະ ບາຈີດລະຂຸດຄາວດຽວລະເຮັດເນາະ ບໍ່ຮອດນາທີ. ຂອງແທ້. ໄປ ຄຸມໄດ້ອີກບັດນີ້. ແລ້ວ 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 ແລ້ວ. ເອົາແຕ່ຂ້າງດຽວນີ້. ແລ້ວ ແລ້ວ ມັນຢູ່ກ່ອນເນາະ. ທາງໜ້າເດ້ຊະ? ເມື່ອຍແລ້ວ. ເມື່ອຍແລ້ວ. ຂຸດຂົວສອງຂຸມເມື່ອຍ. ເອົາແລ້ວບາດນີ້ ຍິ່ງຜູ້ຫຼາຍຂຸມແຮງເມື່ອຍແຫຼະເນາະ. ເມື່ອຍກວ່າເຮົາເລີຍ. ເບິ່ງແດ່ ລາວຂຸດຜູ້ດຽວໄດ້ອາດນະ ນີ້ຮະ. ແລ້ວເລີຍລາວວ່າ ເບິ່ງ ເບິ່ງ. ທາງນີ້ເດ້ສາ ບໍ່ເຮັດບໍ່ທາງນີ້? ໄວ້ກ່ອນ ໄວ້ຂົນໄມ້ມາ. ໄວ້ຂົນໄມ້ຂົນຫຍັງກ່ອນຕິ. ຝັງເລີຍບໍ່? ຝັງແລ້ວຈັ່ງເພິ່ນຊິເອົາຫຼັກຕົວໃດຝັງ. ຕ້ອງຖ້າເພິ່ນກ່ອນຕິ. ຖ້າທາງເອື້ອຍບໍ່? ເອົາໄປເບິ່ງ. ເຮັດຫົວກໍໄດ້ພີ່ນ້ອງເນາະ. ເສດໄມ້ອີກແລ້ວເນາະ ຫຼາຍຢູ່. ຕົ້ນງິ້ວຕົ້ນນີ້ນີ້ກໍຕັດໄດ້ສອງເສົາພຸ້ນໄດ໋ນີ້. ຫຼາຍຢູ່ນີ້ ໃຫ້ບ່າວນິວມາຕັດໃຫ້ນີ້ເນາະ. ໃຫ້ບ່າວນິວເອົາຈັກມາຕັດໃຫ້. ເອົາ ຊິໃຫ້ຫຼັກມັນນະບໍ່? ແມ່ນ ຄັກຢູ່ໄດ໋ ຫຼັກມັນນີ້ໃຫຍ່ຄັກຢູ່ນີ້. ຈັບໄປເລີຍບໍ່ ຫຼັກມັນນີ້? ຝັງເລີຍບໍ່? ຫາຫຼັກດີໆແລ້ວຝັງກະ ຫຼັກ ຫຼັກອັນນັ້ນກະ ຫື? ພີ້ແຫຼະໄມ້ພີ້ບໍ່? ແກະອອກເລີຍ ໄດ້ຫຼາຍຫຼັກເລີຍ. ຊິເປັນຫຼັກບໍ່? ລອງມັນດີດຄາງຕະໄຄຕົວເອງໄດ໋. ມີເສດຫົວລາວອີກແຫຼະພີ່ນ້ອງເດ້ ຫົວລາວກໍໄດ້. ໃຄກໍບໍ່ເຮັດຢູ່ໄດ໋ຫົວກັບພີ່ນ້ອງເນາະ ໃຄກໍບໍ່ມີກັນງົວກັນຄວາຍໄດ້ຢູ່. ໄດ້ຢູ່ດອກ ຄົນຈະ 2 ປີ ເຮັດທີ່ມັນໃຫ້ໂລກເລີຍໄດ້. ອັນນີ້ແຕ່ນ້ຳມັນກະທະນີ້ໄດ້ ເອົາເຮັດໄປລະ. ເງິນນີ້ໃຊ້ດີກວ່າ ມັນບໍ່ຮອດ ມັນບໍ່ລອດເດ້. ຍັງຮ້ອນອ້າວອີ່ຫຼີເນາະ. ໂອ້ຍ ອ້າວອີ່ຫຼີມື້ນີ້ພີ່ນ້ອງເອີຍ. ໄດ້ບໍ່? ຕ້ອງເອົາໄດ້ຢູ່ບໍ່? ມັດໃສ່ມັນກະແໜ້ນເອງນະ. ຕິດກັນເອົາໂລດ ມັດໄປມັດມາມັດແໜ້ນເນາະ. ໂອ້ ທັບຕີນຕົວເອງໄດ໋. ຫຼອດອີ່ຫຼີເນາະ. ຮະ? ຫຼອດອີ່ຫຼີ. ໄປຕໍ່ ແນວໃດດຽວນີ້ ຮະ? ຄືວ່າຈົ່ມ ຈົ່ມເມື່ອຍຢູ່ບໍ່? ເມື່ອຍ ມັນລອຍ. ມັນທໍ້ ມັນຖອຍ ມັນທໍ້ ທໍ້ແຫຼະ. ໂອ້ຍ ພ້າວທໍ້ພີ່ຊ່າງ. ເມື່ອຍແຮງ. ໂດຍ ລອຍໄປເບິດນຳຫົວນີ້ ເຂດຂຶ້ນໄປນີ້ ມັນເມື່ອຍ ມັນລອຍ. ເມື່ອຍອີ່ຫຼີດອນີ້. ມັນມີແຕ່ຢາກນອນລະຊີ້ນະ. ມັນແບບອ່ອນເພຍໄປເລີຍນະ. ເອົາ ຂໍໂທດ ຢ້ານບໍ່ລອດປີນີ້. ໂອ້ຍເນາະ ວ່າຈະວ່າຈັ່ງຊັ້ນໄດ້ເນາະ. ເມື່ອຍກໍຫາໄປໂຮງໝໍໄປກວດເບິ່ງແລ້ວບໍ່ຊະ? ຄືວ່າອັນ ຍັງໄປກວດຍັງ ອັນ ມື້ລູກມາຫະ? ກວດເບົາຫວານ. ກວດເບົາຫວານ ມັນຂຶ້ນເທົ່າໃດ? ຂຶ້ນອັນ 124. 124. ຍັງປົກກະຕິຢູ່ບໍ່ 124 ນີ້? ຄືວ່າຂຶ້ນແຮງ? ກໍບໍ່ທັນໄດ້ແຮງ ແຕ່ວ່າຮູ້ແຕ່ວ່າມີທາດນ້ຳຕານແລ້ວແຫຼະ. ໂດຍ ເລີ່ມມີທາດນ້ຳຕານແລ້ວ. ແມ່ນ ເພາະວ່າມັນອັນນັ້ນເດ້ ຂອງມັນກໍມັນແຮງຂຶ້ນ ມື້ມັນເປັນແຮງໆຫັ້ນເດ້. ຕອນນັ້ນ ຕອນມື້ມັນຊິໄປຕວດພໍ້ຫັ້ນເດ້. ໂດຍ ອັນໂຕມັນເປັນນະ ມັນຂຶ້ນຮອດ 600 ຂອງມັນ. ມັນກິນນ້ຳອັນນັ້ນ ອີ່ຫຍັງເກາະ ອັນນັ້ນ ນ້ຳຊາຂຽວຫັ້ນເດ້. ໂດຍ ອັນນັ້ນໂຕແມ່ມາແຕ່ວຽງ ແຕ່ຕອນນັ້ນບໍ່ທັນໄດ້ມາຖ່າຍ ມັນມາຊ່ວງນັ້ນເດ້. ຊ່ວງແມ່ມາແຕ່ວຽງ ບາດນີ້ມັນຂຶ້ນແຮງ ບາດນີ້ມັນກໍເມື່ອຍ ມັນຫຍັງ ແລ້ວພໍດີເຂົາໄປຫາໝໍຢູ່ແກ້ງກອກ ມັນກໍໄປນຳເຂົາເລີຍ. ໄປຕວດກໍເຈີເລີຍ ຂອງມັນນະ. ໂດຍ ແລ້ວມັນກໍມີເຄື່ອງມາຕວດອີກ ເຂົາໃຫ້ຕວດ ຄັນມີເຄື່ອງຕວດກໍເຂົາໃຫ້ຕວດ ແຕ່ມັນຊື້ເທົ່າໃດ ຊື້ 2000 ບໍ. ແລ້ວກໍເຂົາວ່າຄັນມີເຄື່ອງຕວດ ແລ້ວກໍຕວດອັນນີ້ບໍ່ມີພາດ ເຂົາວ່າ ຄັນນັ້ນກໍມີ ກໍຄືແມ່ນໂລດນະ. ເອົາອັນໂຕແຕັດໃສ່ມືຫະ. ແມ່ນ. ເອີ ເຮົາເຄີຍກວດຢູ່ຊັ້ນນະ. ແມ່ນບໍ່? ແມ່ນ ເຄີຍກວດຢູ່. ມັນເຈີ ຄັນເຫັນແບບນັ້ນລະ ອາການລະແມ່ນໂລດບໍ່? ມັນກໍບໍ່ຢາກຮ້ອຍປານໃດຫັ້ນແຫຼະ. ອັນນີ້ຢ້ານມັນແມ່ນຢູ່ ມັນຕານີ້ນະ ມັນຂຶ້ນກັນ ຈັ່ງຊີ້ ຢ້ານເບົາຫວານຂຶ້ນຕາເຈົ້າຫັ້ນເນາະ. ແມ່ນ. ເພາະວ່າມັນຂຶ້ນ ຢ້ານເບົາຫວານຂຶ້ນຕານີ້ ພວກໜ້ານີ້ມັນແປກ ມັນແປກນຳໜ້າ. ກໍມັນໃນຫົວນີ້ມັນມີແຕ່ເໜື່ອຍແຕ່ລ່ອຍ ມີແຕ່ນັ້ນນະ. ເວລາເຮົາກິນເຂົ້າມັນກໍຫວານ. ກິນເຂົ້າ ກິນຂອງກອກຂອງກິນມັນກໍຫວານໄປເບິດ. ຫວານໄປເບິດເລີຍ. ແມ່ນ. ໂອ້ ຄັນວ່າເຮົາໄຂ້ທຳມະດານີ້ ເຮົາໄຂ້ທຳມະດານີ້ຄົງຊິ ມັນບໍ່ເຄີຍເປັນ ມັນມີແຕ່ຂົມປາກຫັ້ນເດ້. ຜ່ານມາກໍ ແຕ່ຕອນເຮົາຍັງໜຸ່ມຍັງນ້ອຍເຮົາກໍຈື່ໄດ້ ຕອນເຮົາຍັງເປັນແສບເປັນສາວ ບາງຄັ້ງເຮົາກໍປວດຫົວປວດຫຍັງ ເຮົາກິນເຮົາກໍທຳມະດາກໍຊິຂົມປາກເນາະ. ໂດຍ ອັນນີ້ເພິ່ນວ່າຫວານຈົນເຫຼື້ອມ. ຫາກແຕ່ວ່າມັນພັດຢາກອັນນັ້ນອັນນີ້ເດ້ ແມ່ພັດບໍ່ຢາກຫຍັງເດ້. ບໍ່ຢາກຫຍັງເລີຍ. ໝາກມ່ວງໝາກຫຍັງນີ້ກໍແບບວ່າ ກໍຊິກິນນັ້ນ ຫຼືວ່າມັນຕ່າງກັນບໍ? ໝາກມ່ວງນີ້ ອັນ ໝາກມ່ວງກໍຊິກິນນັ້ນ ກໍບໍ່ໄດ້ຄິດຢາກ ແຕ່ວ່າຢ້ານຕົວເອງຫັ້ນເມື່ອຍຫຍັງແລ້ວກໍກິນຫັ້ນນະ. ເອີ ແຕ່ວ່າຊິໃຫ້ເມື່ອຍເຊົາວອກໆແວກໆ ແບບເມື່ອຍສະຫຼົບສະໄຫຼຄືເຂົາເປັນ ພັດບໍ່ໄດ໋. ມັນບໍ່ໄດ້ເມື່ອຍ ແຕ່ມັນມີແຕ່ອ່ອນແອຫັ້ນນະ. ຫຼືວ່າມັນບໍ່ຄືກັນບໍ? ມັນມີແຕ່ອ່ອນແອໃນຈິດໃນໃຈ ແລ້ວກໍມັນກໍ ນຳຫົວນີ້ມັນກໍປວດ ມັນປວດ ແລ້ວກໍຄືແມ່ເວົ້າຫັ້ນແຫຼະ ເປັນແນວນັ້ນ. ເອີ ແບບບໍ່ຢາກເຫັນຮຸ່ງ ເມື່ອຍເນາະ. ແມ່ນ. ເອີ ເມື່ອຍເຂົ້ານັບມື້ເລີຍບໍ່ດຽວນີ້? ມື້ນີ້ແຮງເມື່ອຍປົກກະຕິບໍ່? ເມື່ອຍ. ເມື່ອຍ. ມື້ຄືນນີ້ກໍນອນບໍ່ຫຼັບ ມື້ຄືນນີ້ປາກົດວ່າ ຂໍໂທດເນາະ ຄືນນີ້ຍ່ຽວດຸ. ໂອ້ ຄືນນີ້ນອນກໍບໍ່ຫຼັບ. ແມ່ນ. ນອນຫຼັບຢູ່ ແຕ່ວ່າມັນມີແຕ່ປວດຍ່ຽວ ແລ້ວກໍ ທ່ຽວແຕ່ລຸກ ທ່ຽວແຕ່ລຸກ ແລ້ວກໍມັນກໍເປັນອັນບໍ່ຫຼັບແຫຼະເນາະ. ຊິເປັນອັນນັ້ນຕົວະ. ເອີ ມີແຕ່ບໍ່ເຮັດວຽກໜັກຫຼາຍ ກໍພັກຜ່ອນຢູ່ຮົ່ມຢູ່ຫຍັງໄປລະ ຈັ່ງວ່າຕາກແດດຫຼາຍ ເພິ່ນແຮງໝ້າມືດ ແຮງບາດດຽວຫັ້ນແຫຼະ. ມ້ຽນໄມ້ເຂົາ ຢ້ານເຂົາຢາກໄຖນົງໄຖນາ. ເອົາ ຢ້ານເຂົາຄິດວ່າເຮົາຊິບໍ່ມ້ຽນໃຫ້ເຂົາເດ້. ກໍຊິຖ້າໃຫ້ແດດອ່ອນກ່ອນຈັ່ງຊິມ້ຽນ. ແມ່ນໆ ຊ່ວງແດດອ່ອນໆກ່ອນ ຄືວ່າຊ່ວງເຊົ້າໆ ເຮົາກໍຊິໄດ້ເກັບໄມ້ເສົາມັນໃຫ້ນ້ອງ ຜັງເສົານີ້ແຫຼະ. ແຕ່ຈັກໜ້ອຍກໍຊິຂຶ້ນໄປນອນ. ໂດຍ ແມ່ນ ພັກຜ່ອນຫຼາຍໆ ພັກຜ່ອນກ່ອນ. ພວກອາດເພິ່ນກໍຫາເສົາໃສ່ຢູ່ພີ່ນ້ອງເນາະ. ຫາເສົາໃຫ້ມັນ. ເບິ່ງ ພີ່ນ້ອງເອີຍ ຜູ້ໃດຮູ້ກໍເມັ້ນມາບອກເພິ່ນແດ່ພີ່ນ້ອງເນາະ. ນ້ອງພາໄຊກໍຊິມາໃຫ້ຄຳແນະນຳເພິ່ນຫັ້ນນະພີ່ນ້ອງເນາະ. ນ້ອງພາໄຊກໍບໍ່ຮູ້ດອກວ່າເພິ່ນເປັນຫຍັງຫັ້ນນະເນາະ ກໍບໍ່ເຄີຍເປັນພີ່ນ້ອງເອີຍ. ເພາະວ່າຖ້າວ່າມີງົບມີຫຍັງເຂົ້າມາເນາະ ວ່າພາເພິ່ນໄປກວດກໍພາເພິ່ນໄປຢູ່ພີ່ນ້ອງເນາະ ໄປຄລີນິກລາວຫວຽດນີ້ກໍໄດ້ພີ່ນ້ອງເນາະ ໄປໃກ້ໆນີ້ແຫຼະພີ່ນ້ອງເອີຍ ຄັນວ່າມີງົບເຂົ້າມາເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຄືຊິປະມານນີ້ກ່ອນເນາະ. ໄຊກໍຂໍຈົບໄວ້ພຽງເທົ່ານີ້ພີ່ນ້ອງ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ທຸກຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.